ບາຍດີ ມື້ນີ້ເຮົາຈະມາຮຽນກ່ຽວກັບຄຳນາມ ຫຼືວ່າພາສາອັງກິດເອີ້ນວ່າ nouns ນັ້ນເອງເນາະ. ເອະ ແລ້ວຄຳນາມນີ້ມັນເປັນຄຳແນວໃດ? ຄຳນາມໝາຍເຖິງຄຳທີ່ເປັນຊື່ເອີ້ນເນາະ, ຄຳທີ່ເປັນຊື່ເອີ້ນຂອງຄົນ, ສັດ, ວັດຖຸ, ສິ່ງຂອງ ຫຼືວ່າສະຖານທີ່ຕ່າງໆເນາະ. ແລະ ນອກຈາກນັ້ນຍັງມີຄຳທີ່ເປັນຄຸນສົມບັດ ຫຼືວ່າຄຸນຄ່າຕ່າງໆ ກໍລວມເປັນຄຳນາມເຊັ່ນກັນເນາະ. ແລ້ວຄຳນາມນີ້ມີຈັກປະເພດ ຫຼືວ່າມີຈັກແບບເນາະ? ສົມມຸດວ່າຄຳນາມນີ້ມີຫຼາຍແບບເນາະ, ເຮົາໄປເບິ່ງແບບທີໜຶ່ງກັນກ່ອນເນາະ. ແບບທີໜຶ່ງເອີ້ນວ່າຄຳນາມທົ່ວໄປ. ຄຳນາມທົ່ວໄປເປັນຄຳແນວໃດເນາະ? ເປັນຄຳທີ່ເປັນຊື່ທົ່ວໄປຂອງຄົນ, ສັດ, ວັດຖຸ, ສິ່ງຂອງຕ່າງໆນັ້ນແຫຼະເນາະ. ຍົກຕົວຢ່າງເປັນຊື່ທົ່ວໄປຂອງຄົນ, ຕົວຢ່າງເປັນ man man ເນາະ ທີ່ແປວ່າຜູ້ຊາຍເນາະ, woman ທີ່ແປວ່າຜູ້ຍິງ. ຕົວຢ່າງຊື່ທົ່ວໄປຂອງສັດກະຍົກຕົວຢ່າງເປັນ bird bird ເນາະ ແປວ່ານົກເນາະ, ຫຼືວ່າຊື່ທົ່ວໄປຂອງສະຖານທີ່ກະເຊັ່ນວ່າ house house ທີ່ແປວ່າເຮືອນເນາະ, ຫຼືວ່າ city city ເນາະ ແປວ່າຕົວເມືອງ. ເຊິ່ງວ່າມັນບໍ່ໄດ້ເຈາະຈົງເນາະວ່າຕ້ອງເປັນຂອງຜູ້ໃດ ຢູ່ໃສເນາະ, ດັ່ງນັ້ນຈຶ່ງເອີ້ນວ່າຄຳນາມທົ່ວໄປ. ໂອເຄ ເຂົ້າໃຈເນາະ. ບັດນີ້ເຮົາມາຕໍ່ຂໍ້ທີສອງ ຫຼືວ່າປະເພດທີສອງເນາະ. ປະເພດທີສອງນີ້ໄດ້ແກ່ຄຳນາມທີ່ເປັນຊື່ສະເພາະເຈາະຈົງເນາະ, ຊື່ສະເພາະເຈາະຈົງຂອງຄົນ, ສັດ, ວັດຖຸ, ສິ່ງຂອງ ຫຼືວ່າສະຖານທີ່ຕ່າງໆເນາະ. ຍົກຕົວຢ່າງຊື່ສະເພາະຂອງຄົນ ເຊັ່ນວ່າ Mr. John Mr. John ເນາະ ແປວ່າທ້າວຈອນ ຫຼືວ່າ Miss Wan Miss Wan ເນາະ ແປວ່ານາງວັນ. ໂອເຄ ຫຼືວ່າຊື່ສະເພາະຂອງສະຖານທີ່ ກະຍົກຕົວຢ່າງເປັນ ວຽງຈັນ ວຽງຈັນເນາະ ແປວ່ານະຄອນຫຼວງວຽງຈັນ ມີຢູ່ນີ້ທີ່ດຽວເນາະ, ມີຢູ່ທີ່ລາວທີ່ດຽວເນາະ ວຽງຈັນ. ດັ່ງນັ້ນຈຶ່ງເອີ້ນວ່າເປັນຊື່ສະເພາະເນາະ. ໂອເຄ ເຂົ້າໃຈສ່ຳນີ້ແມ່ນບໍ່? ຖ້າເຂົ້າໃຈແລ້ວ ເຮົາໄປຕໍ່ຂໍ້ທີສາມ. ຂໍ້ທີສາມເນາະ, ຂໍ້ທີສາມນີ້ເປັນປະເພດຂອງຄຳນາມທີ່ເປັນກຸ່ມເນາະ, ເປັນກຸ່ມ ເປັນກ້ອນ ຫຼືວ່າອີ່ຫຍັງທີ່ຫຼາຍກວ່າສອງອັນຂຶ້ນໄປ. ຍົກຕົວຢ່າງ ອີ່ຫຍັງທີ່ເປັນສອງອັນຂຶ້ນໄປ, ຕົວຢ່າງເປັນຄົນຊະເນາະ, ເປັນຂອງຄົນເນາະ, ຕົວຢ່າງເປັນ family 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 ນີ້ແປວ່າຄອບຄົວເນາະ, ຄອບຄົວໜຶ່ງມັນຕ້ອງຫຼາຍກວ່າສອງຄົນຂຶ້ນໄປແມ່ນບໍ່? ດັ່ງນັ້ນຈຶ່ງເອີ້ນເປັນກຸ່ມເນາະ. ຕົວຢ່າງຄຳທີສອງ team ເນາະ, team ເຄີຍໄດ້ຍິນບໍ່? ເຮັດວຽກເປັນທີມ ເຮັດວຽກເປັນທີມເນາະ, ຄືເຮັດວຽກເປັນຂະບວນການຫັ້ນແຫຼະ, ຂະບວນການໜຶ່ງມັນຕ້ອງຫຼາຍກວ່າສອງຄົນແມ່ນບໍ່? ອັນນີ້ກໍເອີ້ນວ່າຄຳນາມເຊັ່ນກັນເນາະ, ເປັນທີມ ທີມເນາະ. ບາດນີ້ເຮົາມາເບິ່ງຄຳນາມໂຕທີສີ່. ຄຳນາມໂຕທີສີ່ເປັນຄຳນາມທີ່ເອີ້ນວ່າເປັນຊື່ເອີ້ນຂອງວັດຖຸເນາະ, ຊື່ເອີ້ນຂອງວັດຖຸ. ວັດຖຸເປັນແນວໃດ? ວັດຖຸນີ້ມີຫຍັງແດ່ເນາະ? ບໍ່ວ່າຈະເປັນແຮ່ທາດ ຂອງແຂງ ຂອງແຫຼວຕ່າງໆເນາະ, ເຮົາເອີ້ນວ່າເປັນວັດຖຸ. ຍົກຕົວຢ່າງຄຳໜຶ່ງເນາະ ເປັນ sugar sugar ເນາະ ເປັນແຮ່ທາດແມ່ນບໍ່? ນ້ຳຕານເນາະ. ຕົວຢ່າງຕົວທີສອງ gold gold ທີ່ແປວ່າຄຳ, ຄຳກໍເປັນແຮ່ທາດເຊັ່ນກັນ. ແລ້ວຍົກຕົວຢ່າງເປັນຂອງແຫຼວກໍ water water ເນາະ, water ແປວ່ານ້ຳນັ້ນເອງເນາະ. ບາດນີ້ເຮົາມາຕໍ່ຂໍ້ທີຫ້າເນາະ, ເຊິ່ງວ່າຂໍ້ທີຫ້ານີ້ເປັນຄຳນາມປະເພດອາການນາມ. ປະເພດຄຳອາການນາມເປັນແນວໃດເນາະ? ເປັນຄຳທີ່ເປັນຊື່ຂອງຄຸນລັກສະນະ, ການສະແດງອອກ ຫຼືວ່າການກະທຳນັ້ນເອງເນາະ. ຍົກຕົວຢ່າງຄຳວ່າຄວາມງາມ, ພາສາອັງກິດເອີ້ນວ່າ beauty beauty ເນາະ ແປວ່າຄວາມງາມ. ເຊິ່ງຈະຕ່າງກັບ beautiful ເນາະ ແປວ່າງາມເສີຍໆ. ຖ້າ beautiful ແປວ່າງາມ, ແຕ່ວ່າ beauty beauty ແປວ່າຄວາມງາມ. ຫຼືວ່າອີກຕົວຢ່າງໜຶ່ງກໍຄື life life ແປວ່າຊີວິດເນາະ. ຊີວິດເຮົາກໍບໍ່ສາມາດຈັບຕ້ອງໄດ້, ມັນເປັນຄຸນລັກສະນະ, ເປັນຄຳເອີ້ນວ່າອາການນາມ, ມັນເປັນຄຸນລັກສະນະເນາະ. ເຂົ້າໃຈງ່າຍໆຄື ການນາມເປັນຊື່ຂອງຄຳຄຸນນາມ ແມ່ນບໍ່? ເປັນຊື່ທີ່ເປັນຄວາມໝາຍດຽວຂອງຄຳຄຸນນາມ ເປັນຄຸນລັກສະນະເນາະ ແຕ່ວ່າເປັນຊື່ສະເພາະແລ້ວ. ໂອເຄ ອັນນີ້ກໍຄືຫ້າປະເພດຂອງຄຳນາມ ແລະ ນອກຈາກນັ້ນຄຳນາມຍັງໄດ້ຈາກການປ່ຽນຈາກຄຳກຳມະ ຫຼືວ່າ verb ນັ້ນເອງເນາະ ມາເປັນຄຳນາມ ແລະ ອີກແບບໜຶ່ງຄືການປ່ຽນຄຳຄຸນນາມໃຫ້ມາເປັນຄຳນາມ. ທັງການປ່ຽນຄຳກຳມະ ຫຼືວ່າຄຳຄຸນນາມນີ້ຈະມີຄວາມໝາຍວ່າການ ຫຼືວ່າຄວາມນັ້ນເອງ. ມາເບິ່ງວິທີການປ່ຽນຄຳກຳມະເນາະ ຫຼືວ່າ verb ເນາະ ມັນຈະມີການປ່ຽນຄືຕື່ມ to ຂ້າງໜ້າ ຫຼືວ່າຕື່ມ ing ໃສ່ຂ້າງຫຼັງເນາະ. ຍົກຕົວຢ່າງຄຳວ່າ sleep sleep ແປວ່ານອນເນາະ ຖ້າເປັນຄຳກຳມະເນາະ. ແຕ່ຖ້າເຮົາຕື່ມ to ເຂົ້າໄປ to sleep to sleep ເນາະ ມັນຈະແປວ່າການນອນນັ້ນເອງເນາະ. ຫຼືຍົກຕົວຢ່າງຕົວທີສອງ walk walk ເນາະ ຖ້າເປັນຄຳກຳມະ ມັນຈະແປວ່າຍ່າງ. ແຕ່ຖ້າເຮົາຕື່ມ to ເຂົ້າໄປຂ້າງໜ້າເນາະ ຈະເປັນ to walk to walk ແປວ່າການຍ່າງນັ້ນເອງເນາະ. ອັນນີ້ຄືກໍລະນີທີ່ຕື່ມ to. ບາດນີ້ໃນກໍລະນີທີ່ຕື່ມ ing ໃສ່ຂ້າງຫຼັງ ເຮົາເບິ່ງຕົວຢ່າງການຕື່ມເນາະ ຄຳວ່າ read read ເນາະ ຖ້າເປັນຄຳກຳມະ ມັນຈະແປວ່າອ່ານເນາະ. ແຕ່ເມື່ອຕື່ມ ing ເຂົ້າຂ້າງຫຼັງເນາະ ຕື່ມ ing ເຂົ້າຂ້າງຫຼັງ ມັນຈະເປັນ reading ເນາະ reading ແປວ່າການອ່ານເນາະ. ບາດນີ້ເຮົາມາເບິ່ງຕົວຢ່າງຕົວທີສອງ ຄຳວ່າ listen listen ຖ້າເປັນຄຳກຳມະ ມັນຈະແປວ່າຟັງ ແມ່ນບໍ່? ຄຳວ່າຟັງ. ແຕ່ຖ້າເຮົາຕື່ມເປັນ listening listening ເນາະ ມັນຈະແປວ່າການຟັງນັ້ນເອງເນາະ. ແຕ່ການຕື່ມ ing ນີ້ ມັນຕ້ອງບໍ່ໄດ້ຕາມຫຼັງ verb to be ເນາະ. ຖ້າການຕາມຫຼັງ verb to be ມັນຈະແປວ່າກຳລັງເນາະ ມັນບໍ່ແມ່ນວ່າແປວ່າການແລ້ວ. ໂອເຄ ບາດນີ້ມັນຍັງມີຄຳທີ່ແປງຈາກຄຳຄຸນນາມແມ່ນບໍ່? ຍົກຕົວຢ່າງ ຄຳວ່າ good good ເນາະ ຖ້າເປັນຄຳຄຸນນາມ ມັນຈະແປວ່າດີແມ່ນບໍ່? ຖ້າເຮົາຕື່ມເປັນ goodness goodness ເນາະ ມັນຈະແປວ່າຄວາມດີເນາະ. ໂອເຄ ຫວັງວ່າມາຮອດນີ້ທຸກຄົນຄົງຈະເຂົ້າໃຈເນາະ. ເອົາເຂົ້າໃຈງ່າຍໆ ສະຫຼຸບງ່າຍໆ ຄືຄຳນາມເປັນຄຳທີ່ເປັນຊື່ເອີ້ນຂອງຄົນ, ສັດ, ວັດຖຸ, ສິ່ງຂອງ, ສະຖານທີ່ ແລະ ຄຳສະແດງຄຸນຄ່າ ຫຼືວ່າຄຸນສົມບັດຕ່າງໆຫັ້ນເນາະ. ມີຄຳນາມທົ່ວໄປຂອງຄົນ, ສັດ, ວັດຖຸ, ຄຳນາມທີ່ເປັນຊື່ສະເພາະ, ຄຳນາມທີ່ເປັນຊື່ກຸ່ມ, ຄຳນາມທີ່ເປັນຊື່ວັດຖຸ ແລ້ວກະຄຳນາມທີ່ເປັນອາການນາມເນາະ ແລະ ອັນສຸດທ້າຍຄືຄຳນາມທີ່ແປງຈາກຄຳກຳມະ ແລະກະຄຳຄຸນນາມທີ່ແປວ່າການ ຫຼືວ່າຄວາມນັ້ນເອງເນາະ. ມາຮອດນີ້ ໃຜຄິດວ່າວິດີໂອນີ້ມີປະໂຫຍດ ກະຢ່າລືມກົດໄລ ແລ້ວກະ Subscribe ຊ່ອງຂອງພວກເຮົາແດ່ເດີ ເພື່ອຈະໄດ້ບໍ່ພາດຄລິບຕໍ່ໄປເນາະ. ໂອເຄ ບາຍບາຍ see you next video ແລ້ວເຈີກັນເດີ.